ມາເບິ່ງຄລິບສຳລັບການຍົກແໜງຂອງ iPhone 6 ເນາະ. ກ່ອນອື່ນເຮົາຊິເຊາະກາວຂອບໆນີ້ກ່ອນ ໂດຍໃຊ້ໄຟປະມານຢູ່ 200 ປາຍອົງສາເນາະ 200 ປະມານ 250 ກໍໄດ້ ລົມ 4 ເນາະ ລົມ 4. ເຮົາກໍມາເປົ່າ ເຊາະບໍລິເວນຂອບກ່ອນເນາະ ເຊາະບໍລິເວນຂອບນີ້ ເພາະວ່າມັນຈະຕິດຢູ່ກັບສີ ມັນຈະເປັນກາວຕິດຢູ່ກັບສີ ເຮົາຕ້ອງໄດ້ຄ່ອຍໆເຊາະອອກ ເພາະວ່າເຮົາຍົກແໜງມັນຈັ່ງຊິບໍ່ໄດ້ຕິດກັບສີຂຶ້ນມາ. ນີ້ມັນເປັນ 6 ດີ ເຈົ້າ. ຄ່ອຍໆແຊະ ປາຍຕ້ອງແຫຼມໆ ເນຍ ຄັດເຕີຕ້ອງແຫຼມໆ ຖ້າຄັດເຕີບໍ່ແຫຼມ ເຮົາໄປເຊາະສີມັນຈະຫຼຸດອອກເລີຍ. ເຮົາຕ້ອງເອົາຕົວທີ່ແຫຼມໆສຸດໃໝ່ໆ. ເບື້ອງນີ້ຄືກັນເນາະ ເບື້ອງນີ້ກໍຄ່ອຍໆເຊາະອອກ ເຊາະອອກເບິດເນາະ. ຂ້າງນີ້ກໍເຊາະອອກ ອອກປຶບ ຫຼັງຈາກເຊາະອອກແລ້ວເນາະ ຖ້າບໍ່ມີອັນຈັບບອດກໍໃຫ້ວາງລົງເນາະ ວາງລົງພື້ນ ແລ້ວເອົາຫຍັງເຕັງໄວ້ກໍໄດ້ເນາະ ເອົາຫຍັງເຕັງ ເອົາເຕັງໄວ້ປຶບ ເຕັງໄວ້ດີໆ ເຮົາຈະຫາມຸມມາສຽບເນາະ ເຮົາຈະຫາມຸມມາສຽບ ໃຫ້ຖອຍໆກັບມາ ມາສົ້ນໆໂຕະໜ້ອຍໜຶ່ງ ຖອຍມາສົ້ນໂຕະໜ້ອຍໜຶ່ງ ແລ້ວເຮົາຫາມຸມເນາະ ຊິສຽບເຂົ້າມຸມນີ້ ຕ້ອງລະວັງໃນສ່ວນພວກສີຢູ່ໃກ້ໆນີ້ເນາະ ເຮົາຊິສຽບໝ່ອງທີ່ມັນບໍ່ມີຫຍັງນີ້. ບໍ່ຕ້ອງໃຊ້ຟັກກໍໄດ້ເນາະ ໃຊ້ຄວາມຮ້ອນຢູ່ປະມານ 330 ປາຍອົງສາເຊລຊຽສເນາະ ປະມານນີ້ ລົມ 4 330 ປາຍ. ອຸນຫະພູມນີ້ກໍແລ້ວແຕ່ເຄື່ອງເປົ່າແຕ່ລະຄົນເນາະ ແຕ່ຢ່າສູ່ໃຫ້ສູງເກີນ ເພາະວ່າລາຍຢູ່ກ້ອງແໜງມັນຊິປິ່ນເນາະ ຕ້ອງປະມານພໍເໝາະພໍຄວນທີ່ມັນເຮັດໃຫ້ຕະກົ່ວຢູ່ໃນຕົວບອດລະລາຍເນາະ. ເຄື່ອງເປົ່າແຕ່ລະຄົນມັນກໍບໍ່ຄືກັນ. ຢູ່ນີ້ມືຕ້ອງນິ່ງໆ ເປົ່າວົນໄປວົນມາ ລົງຕ່ຳໆສຸດກໍໄດ້ ຕິດຕົວແໜງເລີຍກໍໄດ້ນີ້ ຕິດຕົວແໜງເລີຍກໍໄດ້. ຢ່າສູ່ຍົກຂຶ້ນປະມານນີ້ ຢ່າສູ່ອຽງເນາະ ຕ້ອງເປົ່າຕົງໆ ບໍ່ຕ້ອງສ່ອງກ້ອງດອກ ບໍ່ຕ້ອງສ່ອງກ້ອງກໍໄດ້ ບໍ່ຕ້ອງສ່ອງກ້ອງກໍໄດ້ ເປົ່າໂລດ. ຕ້ອງລໍຈັງຫວະແບບວ່າມັນເປື່ອຍເນາະ ມືເຮົາຈັບອັນນີ້ບໍ່ຕ້ອງຈັບແບບແຮງເກີນໄປ ແບບຫຼິ້ນແບບກອງຈຳປາເນາະ ກອງເຮືອນນ້ອຍ ເຮັດຫຼິ້ນໆເນາະ ບໍ່ຕ້ອງໄປຊີຣຽສກັບມັນ. ເປົ່າແຈນີ້ກ່ອນ ເພາະວ່າເນັ້ນໜ້າແຈນີ້ເຮົາຊິສຽບເຂົ້າ ຕ້ອງຫາມຸມສຽບກ່ອນ. ໂອ້ ມີປຸ່ມໂທ ໜ້າກົວ ຄ່ອຍໆສຽບ ມັນເລີ່ມເຂົ້າລະ ບໍ່ຕ້ອງສຽບເຂົ້າໂດຍທີ່ແບບມັນບໍ່ໃຫ້ສຽບລະ ບໍ່ຕ້ອງສຽບເດ້ ຢ່າບັງຄັບມັນ ມັນໃຫ້ຈີ້ ດຽວມັນຈີ້ ຕ້ອງຄ່ອຍໆສຽບເຂົ້າໄປ ຢ່າສູ່ໄປງັດເນັດເນາະ ແຮງຫຼາຍ ຄ່ອຍໆບິດເບົາໆ ເບິ່ງແນບເນາະ ບິດຊ້າຍບິດຂວາເບົາໆ ແລ້ວຄ່ອຍໆເປົ່າຖອຍໄປ ຖອຍໄປກັບໄລຍະທີ່ມັນເງີງໄປນີ້ ຄ່ອຍໆ ຖ້າມັນບໍ່ຂຶ້ນກໍບໍ່ຕ້ອງໄປງັດມັນ ມັນຊິຫຼຸດອອກຂ້າງນະ. ກໍຖືວ່າອອກເປັນທີ່ຮຽບຮ້ອຍແລ້ວເນາະ ອອກເປັນທີ່ຮຽບຮ້ອຍແລ້ວ ແຕ່ກໍຍັງເຫັນຮອຍປິ່ນຢູ່ໃນບາງຊ່ວງເນາະ ບາງຊ່ວງທີ່ແໜງປິ່ນກໍບໍ່ເປັນຫຍັງ ໃນສ່ວນນີ້ເນຍ ທີ່ມັນປິ່ນເປັນສີແດງໆ ເພາະວ່າເຮົາກໍສາມາດເອົາກາວຂຽວໃສ່ໄດ້ໃນສ່ວນນີ້ເນຍ ແຕ່ຕົວບອດບໍ່ມີຮອຍຂາດແມ້ແຕ່ນ້ອຍເລີຍເນາະ ແລ້ວກໍບໍ່ຊ້ຳອີກ ຢູ່ລະຫວ່າງຂອບມັນບໍ່ຊ້ຳອີກເນາະ ໃນສ່ວນນີ້. ດຽວເຮົາຂໍຈົບວິດີໂອໄວ້ພຽງສ່ຳນີ້. ກໍຂອບໃຈຜູ້ຖ່າຍທຳ ຕຶງອັນລັອກ.